ເອົາດິນຊາຍມາລ້າງ. ປ້າ ທຸກຄົນ ນີ້ສະໄລນ້ອງເບິ່ງທຸກຄົນ ນ້ອງເພິ່ນເອົາດິນຊາຍທຸກຄົນເອີຍ ມາລ້າງຖ້ວຍລ້າງຈານ ຢູ່ນຳກັນສອງແມ່ລູກ ຈັບ ຈັບລໍ້. ເອົາທຸກຄົນ ຕົວນີ້ເອົາໄວ້ໃຫ້ນ້ອງຢູ່ເຮືອນກ່ອນ ເພາະວ່າໄວ້ຢູ່ຕະລ່າງຢ້ານໂຈນ ໂຈນເອົາທຸກຄົນເດີ. ເບິ່ງມັນ ເອົາ ຂໍຂອບໃຈຜູ້ໃຫຍ່ໃຈດີເດີ. ຂອບໃຈເດີຜູ້ໃຫຍ່ໃຈດີ ທີ່ມອບໃຫ້ສັງກະສີ ແລະ ຂໍໃຫ້ເປັນກຳລັງໃຈເດີຜູ້ໃຫຍ່ໃຈດີ. ຂອບໃຈ ໃຫ້ຢູ່ດີມີແຮງເດີ ຂໍໃຫ້ ສຸຂະພາບແຂງແຮງ ຕະຫຼອດໄປເນາະ ຕະຫຼອດໄປ. ບໍ່ຝັນວ່າຊິເປັນແບບນີ້ນະ. ປະເຮືອນນັ້ນຢູ່ບໍ່ໄດ້ແຫຼະ ຖ້າຝົນຕົກກໍ ໂອ້ ບໍ່ມີບ່ອນນອນ. ໂດຍ ນ້ອງກໍບໍ່ມີພໍ່ ອີ່ພໍ່ກໍຄືປະອີ່ແມ່ ຕອນນີ້ກໍຄືອີ່ແມ່ເຈົ້າໄດ້ລູກແລ້ວເນາະ. ເກີດລູກໃໝ່ແລ້ວບໍ່? ແມ່ນ. ໂອ້ ນອນຢູ່ພຸ້ນແລ້ວ ຈັກເດືອນແລ້ວ? ບໍ່ຮອດເດືອນ. ຮອດມາທິດ ເອີ ອາທິດໜຶ່ງແລ້ວ. ຕັ້ງຊື່ແລ້ວບໍ່? ຊື່ວ່າຈັ່ງໃດ? ບຸນໃໝ່. ບຸນໃໝ່. ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ໂອ້ ພໍໄດ້ລູກຜູ້ຊາຍ ພໍ ອັນນີ້ກໍຜູ້ຊາຍເນາະ. ແມ່ນ. ຢູ່ນຳກັນສາມສີ່ຄົນທຸກຄົນ ບໍ່ມີໃຜດູແລເລີຍ. ເຈົ້າອາຍຸຈັກປີແລ້ວ? ອ້າຍລືມແລ້ວຕອນນັ້ນນະ. 16. 16. ອີ່ແມ່ຂອງສາວເຢັນແທ້ໆນີ້ ບ່ອນເກີດລາວ ແຕ່ກີ້ແຕ່ກ່ອນຈະເປັນທາງເມືອງພີນເນາະ. ບ້ານກາລັງເມືອງພີນ. ຫຼັງຈາກນັ້ນນີ້ພໍ່ແມ່ເສຍຊີວິດໝົດທຸກຄົນ ເສຍຊີວິດໝົດ. ບັດນີ້ກໍຄືເອົາຜົວທາງນີ້ ເອົາຜົວແລ້ວກໍຄືຜົວປະ ຊິກັບຄືນທາງບ້ານເກີດເມືອງນອນ ກໍຄືບໍ່ມີໃຜຮັບ. ອ້າວ ກັບສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້າທຸກຄົນເອີຍ. ມື້ນີ້ບອມຕາກະມີຂ່າວດີໆພີ່ນ້ອງ ມີອ້າຍໃຫຍ່ເພິ່ນຈາກຝັ່ງໄທ ໃຫ້ບອມຕາໄປສະພານບຸນອີກພີ່ນ້ອງ ໄປສະພານບຸນເລື້ອຍໆເລີຍທຸກຄົນເອີຍ. ຈັດໃຫ້ຕາມຄຳຂໍອ້າຍໃຫຍ່ເພິ່ນ ຢາກທຳບຸນຮ່ວມກັນພີ່ນ້ອງ. ມື້ນີ້ບອມຕາກະຊິໄປຢ້ຽມໄປຢາມສາວເຢັນ ແລ້ວກະອີ່ແມ່ອີ່ພໍ່ເພິ່ນປະພີ່ນ້ອງ. ເພິ່ນກະຢູ່ນຳກັນສອງແມ່ລູກທຸກຄົນ ເຫັນແລ້ວກໍສົງສານ ກໍເລີຍຜູ້ໃຫຍ່ໃຈດີກໍຕິດຕໍ່ທາງບອມຕາ ໃຫ້ບອມຕາຊື້ໃຫ້ສາວເຢັນກັບອີ່ແມ່ເພິ່ນຊື້ຫຼັງຄາມຸງເຮືອນທຸກຄົນ. ຕອນນັ້ນໃນເຮືອນຂອງນ້ອງກໍຈະເປັນແພບັດແພຢາງເຂົາເຈົ້າມຸງທຸກຄົນ. ເປັນໜ້າສົງສານຫຼາຍເລີຍພີ່ນ້ອງເອີຍ. ຫຼັງຈາກກໍຄືອີ່ແມ່ຂອງສາວເຢັນກໍໄດ້ເກີດລູກນ້ອຍແລ້ວພີ່ນ້ອງ ກໍເລີຍບໍ່ມີໃຜດູແລເລີຍທຸກຄົນ. ເຫັນແລ້ວກໍສົງສານ. ດຽວບອມຕາກໍຈັດໃຫ້ຕາມຄຳຂໍອ້າຍຮັກຈາກປະເທດໄທ. ມື້ນີ້ກໍຂໍຂອບຄຸນອີກເທື່ອໜຶ່ງ ອ້າຍຮັກຈາກປະເທດໄທທີ່ເຊື່ອໝັ້ນ ແລະ ໝັ້ນໃຈບອມຕາໄປສະພານບຸນຫຼາຍໆໝູ່ບ້ານ. ບອມຕາກໍດີໃຈຫຼາຍພີ່ນ້ອງ ໄດ້ທຳບຸນຮ່ວມກັນທຸກຄົນເລີຍ. ຖ້າຜູ້ໃດການໄປມາເມືອງນອງກໍຄືຢ່າລືມແວະມາຫາມາຢ້ຽມໄດ້ໃນເຮືອນຊານບ້ານຊ່ອງບອມຕາພີ່ນ້ອງ. ຖ້າມາໝູ່ບ້ານນີ້ກໍຄືມາກິນເຂົ້າກິນນ້ຳໄດ້ທຸກຄົນເລີຍ ບໍ່ມີຫຍັງກໍກິນແຈ່ວໄດ້ພີ່ນ້ອງ. ເຮືອນຊານບ້ານຊ່ອງບອມຕາປະມານສ່ຳນີ້ທຸກຄົນ. ນີ້ເປັນບ້ານຂອງບອມຕາພີ່ນ້ອງເອີຍ ບ້ານຂອງບອມຕາ. ຕະກີ້ບອມຕາກໍມາເປີດຮ້ານທຸກຄົນ ເປີດຮ້ານຂາຍເຄື່ອງເລັກໆນ້ອຍໆ ແຕ່ບໍ່ຄ່ອຍດີ. ຊ່ວງນີ້ກໍບໍ່ມີແລ້ວທຸກຄົນ ບໍ່ມີຫຍັງເລີຍຢູ່ໃນນີ້ ມີແຕ່ສ່ຳນີ້ລະ. ເຮືອນຊານບ້ານຊ່ອງຂອງບອມຕາ ດຽວບອມຕາກໍຊິອອກຈາກບ້ານທຸກຄົນ. ອັນນີ້ຄືບອມຕາກໍຊິຢືມລົດນ້ອງຊາຍໄປທຸກຄົນ ເພາະວ່າລົດບອມຕາກໍຂຶ້ນບໍ່ໄດ້ພີ່ນ້ອງ ມັນເປັນສັນເປັນໂນນ ໝູ່ບ້ານເປັນພູທຸກຄົນເອີຍ. ດຽວບອມຕາກໍຊິມາແກະສັງກະສີປະມານ 20 ແຜ່ນ ຜູ້ໃຫຍ່ໃຈດີໃຫ້ບອມຕາໄປສະພານບຸນໃຫ້ ດຽວບອມຕາກໍຈັດໃຫ້ຕາມຄຳຂໍ. ຕອນນີ້ບອມຕາກໍຊິອອກແຕ່ໝູ່ບ້ານໄປຫາເມືອງນອງກໍປະມານ 4 ຫຼັກ ແຕ່ເມືອງນອງໄປຫາໝູ່ບ້ານສາວເຢັນກໍປະມານ 20 ປາຍຫຼັກທຸກຄົນ. ບອມຕາກໍຕ້ອງຢືມລົດນ້ອງຊາຍໄປທຸກຄົນ ແລ້ວບອມຕາກໍຊິແກ່ຂອງໜັກ ມັນໄປບໍ່ໄດ້ ລົດໃຊ້ງານປະມານ 20 ກວ່າປີ ລົດຈັກແຕ່ສະໄໝຮຽນທຸກຄົນເລີຍ. ອັນນີ້ເປັນບັນຍາກາດໃນໝູ່ບ້ານຂອງບ່າວບອມຕາ ມັນກໍປະມານສ່ຳນີ້ລະພີ່ນ້ອງ. ເປັນໝູ່ບ້ານແບບເດີມໆ ເດີມໆ ໝູ່ບ້ານເຮົາດຳລົງຊີວິດຢູ່ຕາມປ່າຕາມດົງ. ອັນນີ້ຄືເສັ້ນທາງອອກຈາກບ້ານ ຫຼືວ່າຈາກເຮືອນຂອງບອມຕາ. ຖ້າຜູ້ໃດການໄປມາກາຍເສັ້ນທາງນີ້ກໍຢ່າລືມແວະມາຢ້ຽມມາຢາມໄດ້ບອມຕາເດີທຸກຄົນ. ນີ້ພີ່ນ້ອງເຫັນບໍ່? ເສັ້ນທາງເຂົ້າເມືອງນອງ. ຕອນນີ້ກໍຄືຫຼັງຈາກບອມຕາອອກຈາກໝູ່ບ້ານ ຕອນນີ້ບອມຕາກໍຊິເຂົ້າເມືອງນອງ ເມືອງນອງ ບ້ານໜອງວິໄລ. ສ່ວນຫຼາຍຊາວຫວຽດນາມຂາຍເຄື່ອງເດີທຸກຄົນ. ດຽວບອມຕາກໍຊິພາທຸກຄົນໄປເລາະເຊ ຊື້ຫຼັງຄາເຮືອນກ່ອນໃຫ້ນ້ອງກ່ອນ. ຮ້ານກໍປະມານສ່ຳນີ້ແຫຼະພີ່ນ້ອງ, ຮ້ານໃນເມືອງນ້ອງເຮົາ ຮ້ານເລັກໆນ້ອຍໆ. ເຮັດຫຍັງຄົນງາມ ຄືຊິໄຫ້ແທ້ເຈົ້າ? ສະບາຍດີ. ມີສັງກະສີຂາຍບໍ່? ອໍ ເປັນຫຍັງມື້ນີ້ຄືຊິເຫງົາໆເຈົ້ານະ? ອົກຫັກບໍ່? ບໍ່ແມ່ນເລີກກັບແຟນມື້ຄືນນີ້? ອັນນີ້ຄືສາວສິງ ຫຼານສາວບອມໄຕທຸກຄົນ, ເພິ່ນໄປຮັບຈ້າງຢູ່ທີ່ເມືອງນອງ. ໄປເມື່ອໃດກໍບອມໄຕກໍຊື້ຢູ່ຮ້ານນີ້ຕະຫຼອດເລີຍທຸກຄົນເດ້. 3 ແມັດ ນ້ຳ 3 ແມັດ. ເອົາເນາະ. ດຶງໄດ້ບໍ່ສາວສິງ? ອອກໄດ້ບໍ່? ລະວັງບາດມືເດ້ນ້ອງເອີຍ. ເອົາ ຕອນນີ້ນ້ອງສາວເພິ່ນກະຊິເອົາອອກກ່ອນ. ອັນນີ້ປະມານ 3 ຟຸດເດີທຸກຄົນ, ຄວາມຍາວ 3 ຟຸດ. ແຕ່ໄຄຊ່ວງນີ້ກະຈະເປັນເສັ້ນທາງໝູ່ບ້ານແກ້ງອາລ່ອງ ກະຂ້າມເສັ້ນລະນອງ ກະຈະມີຂົວປູນເບຕົງກະສຳເລັດແລ້ວທຸກຄົນ, ເຂົາເຈົ້າກະສ້າງ ການໄປມາສະດວກສະບາຍເດ້. ອັນນີ້ຄືບັນຍາກາດມື້ນີ້ ຝົນຟ້າອາກາດ ໂອ້ຍ ຮ້ອນຫຼາຍເລີຍໃນເມືອງນອງເຮົາທຸກຄົນເອີຍ. ຝົນບໍ່ໄດ້ຕົກຫຼາຍມື້ແລ້ວພີ່ນ້ອງ. ສ່ວນຫຼາຍເຂດນີ້ກໍຈະເປັນຮ້ານຊາວຫວຽດນາມເຮົາ, ທາງພຸ້ນກໍຈະເປັນຜູ້ໄທທຸກຄົນ, ເຂົາເຈົ້າຕັ້ງຮ້ານເລັກໆນ້ອຍໆ ລະບ້ານເຮົາທຸກຄົນເອີຍ. ເຫັນບໍ່ ເຄື່ອງຂອງກໍປະມານສ່ຳນີ້ ເຂົາເຈົ້າມາຂາຍ. ຮ້ອນແທ້ຮ້ອນວ່າເລີຍ. ຄົບເລີຍບໍ່? ຄົບເນາະ. ເອົາ ຕອນນີ້ນ້ອງສາວເພິ່ນກະຊິເອົາຫຼັງສັງກະສີກ່ອນ. ອ້າຍ ມິດເລີຍ. ໃຫ້ຜູ້ສາວຫາບຊ່ອຍກ່ອນທຸກຄົນ. ປຣຸ ຍານະ ຫະວຶ ເຕະຫະວຶ ຈຸວ່າ ບໍ່ອີຕິ ບໍ່ເລີຍ ຖອຍເລີຍ. ບຶດ ໂອເຄບໍ່? ເອົາ ທຸກຄົນ ຕອນນີ້ບອມຕາຊື້ມາໃຫ້ນ້ອງມາຮຽບຮ້ອຍພີ່ນ້ອງ, ຫຼັງຄາ ແລ້ວກະມີເກືອພີ່ນ້ອງ. ເງິນທີ່ເຫຼືອບໍ່ຊື້ສັງກະສີ ບອມຕາກໍຊື້ເກືອ ແລ້ວກໍເຫຼັກຕະປູໃຫ້ນ້ອງເລີຍທຸກຄົນ, ຄົບສົດ. ດຽວບອມຕາກໍໄປສະພານບຸນໃຫ້ມື້ນີ້ພີ່ນ້ອງ, ຈັດໃຫ້ຕາມຄຳຂໍອ້າຍຮັກຈາກປະເທດໄທທຸກຄົນເດ້. ແຕ່ຊ່ວງນີ້ກໍໄຄພີ່ນ້ອງ, ສັງກະສີເຂົາເຈົ້າກະຫຼຸດແດ່ພີ່ນ້ອງ, ເພາະວ່າບອມຕາເຄີຍຊື້ຫຼາຍຢູ່ຫັ້ນ ເອື້ອຍເພິ່ນພີ່ນ້ອງ, ກໍເລີຍເຂົາເຈົ້າກໍຫຼຸດແດ່, ກໍເລີຍບອມຕາກໍຊື້ເກືອ ຫຼັງຈາກເງິນທີ່ເຫຼືອ ແລ້ວກໍຊື້ຕະປູໃຫ້ແດ່ພີ່ນ້ອງເອີຍ. ໄລຍະການເດີນທາງມື້ນີ້ກໍປະມານ 20 ປາຍກິໂລເດ້ທຸກຄົນ. ຈັ່ງໃດກໍສູ້ເພື່ອ FC ແລ້ວກໍໄດ້ທຳບຸນຮ່ວມກັນ, ບອມຕາກໍດີໃຈຫຼາຍພີ່ນ້ອງ. ເບິ່ງນຳກັນເລີຍພີ່ນ້ອງເອີຍ, ມື້ນີ້ຊິລອດຫຼືບໍ່ລອດ. ໂອ້ ຟ້າອາກາດມື້ນີ້ໂຄດຮ້ອນຫຼາຍເລີຍພຸ້ນ. ເພາະວ່າເຮົາກໍຊິບໍ່ໄດ້ໄປແລ້ວທາງສະພານໄມ້ໄລ່ທຸກຄົນເອີຍ. ອັນນີ້ຊິເປັນເສັ້ນທາງງາມໆ, ເຂົາເຈົ້າກໍສ້າງຂ້າມເຊລະນອງສຳເລັດພີ່ນ້ອງເອີຍ, ຂົວປູນເບຕົງຂ້າມເຊລະນອງ. ແຕ່ທາງໂນ້ນກໍຈະເປັນສະພານໄມ້ໄລ່ເດ້ພີ່ນ້ອງ. ໃກ້ຊິຮອດໜ້າຝົນ ມັນກໍຊິບໍ່ໄດ້ເຫັນແລ້ວຕໍ່ໄປທຸກຄົນເອີຍ. ນີ້ການໄປມາສະດວກສະບາຍ. ອັນນີ້ຢູ່ທີ່ບ້ານແກ້ງອາລ່ອງ, ຂົວເຊລະນອງແກ້ງອາລ່ອງເດີທຸກຄົນ. ເສັ້ນທາງໂຄດງາມເລີຍ ໄປເສັ້ນທາງນີ້. ຖ້າໜ້າຝົນກໍໄປກໍຊິລຳບາກແດ່. ນີ້ຊາວບ້ານກຳລັງຊິປ່ອຍງົວປ່ອຍຄວາຍພີ່ນ້ອງ. ບັນຍາກາດປະມານ 10 ໂມງຕອນເຊົ້າ. ມາເທື່ອ ບອມຕາກໍຊິເຂົ້າກາງໝູ່ບ້ານ ແລ້ວກໍເຂົ້າສູ່ໄປຫາບ້ານເສົາເຢັນ ໄປນຳກັນກັບແມ່. ອໍ ກາດໂຄດຮ້ອນຫຼາຍເລີຍມື້ນີ້ທຸກຄົນເອີຍ. ຝົນຟ້າອາກາດມື້ນີ້ໂຄດຮ້ອນຫຼາຍເລີຍ. ຝົນບໍ່ໄດ້ຕົກຫຼາຍມື້ຫຼາຍວັນແລ້ວພີ່ນ້ອງ ເຂດນີ້. ບຳຕາອອກຈາກບ້ານກະປະມານ 8 ໂມງ ຕອນນີ້ກະຮອດເວລາປະມານ 10 ໂມງທຸກຄົນ 2 ຊົ່ວໂມງໄລຍະການເດີນທາງ. ໂອ້ ໂອ້ ເບິ່ງຂອງນ້ອງພຸ້ນພີ່ນ້ອງເອີຍ ໄປຊິຮອດເຮືອນຂອງນ້ອງກັນນອກຈາກບ້ານເລີຍພີ່ນ້ອງ. ເສັ້ນທາງໄປບ້ານສາວເຢັນກະບໍ່ແມ່ນເລື່ອງງ່າຍເລີຍທຸກຄົນ ໂຄດລຳບາກເລີຍ. ພຸ້ນ ບ້ານຂອງນ້ອງ. ສະບາຍດີສາວເຢັນ. ສະບາຍດີ. ຢູ່ກັບໃຜຢູ່ເຮືອນນີ້ນະ? ຢູ່ນຳແມ່. ໄອ້ແມ່ບໍ? ໂອ້ ໄດ້ເຮືອນງາມແລ້ວ. ໄດ້ເງິນມາແຕ່ໃສຊື້ສັງກະສີນີ້? ໄປຢືມເງິນນ້າບ່າວ. ອໍ ຢືມເງິນນ້າບ່າວ. ໂອ້ ສະບາຍດີເດີແມ່. ສະບາຍດີ. ນີ້ທຸກຄົນ ທາງນີ້ຍັງບໍ່ມີເດີທຸກຄົນ ນີ້ເຫັນບໍ່? ທາງນີ້ຍັງບໍ່ມີ ບໍ່ມີຫຼັງຄາ ເພາະວ່າເຂົາເຈົ້າຕ້ອງໃສ່ໄຟບັດ ທາງນັ້ນກໍຍັງບໍ່ມີທຸກຄົນເອີຍ. ໂອ້ຍ ພີ່ນ້ອງເອີຍ ເຫັນກໍສົງສານນ້ອງຫຼາຍ. ແຕ່ກີ້ເຮືອນນ້ອງຢູ່ທາງນີ້ພີ່ນ້ອງ ຢູ່ທາງນີ້ເຮືອນຂອງນ້ອງໃນແຕ່ກີ້ເດ້ ເຂົາເຈົ້າກໍຊິເຮັດຕູບນ້ອຍໆ. ອັນນີ້ກໍຄືທາງນີ້ກໍບໍ່ມີເນາະ ທາງນີ້ເນາະ ບໍ່ມີໝົດ. ໂອ້ ແລ້ວລະບໍ່ ຊັກເຂົ້າໄຮ່ນະ? ຍັງ ຍັງບໍ່ທັນໄດ້ແລ້ວ. ນີ້ກໍຄືກະບຳຕາກະຊິໄປຊື້ໃຫ້ນ້ອງສັງກະສີທຸກຄົນເດີ. ໄລຍະການເດີນທາງມັນກໍຊິລຳບາກແດ່. ສາວເຢັນມາຮັບສັງກະສີໃຫ້ອ້າຍແດ່. ບັດນີ້ກໍຊິໄດ້ແລ້ວເນາະ ໃສ່ທາງນີ້ເນາະ. ຖ້າເຫຼືອກໍຄືສົ່ງໜີ້ເຂົາຄືນເດີ. ອີແມ່ເຈົ້າວ່າໜີ້ສັງກະສີທາງນີ້ກໍຄືແປດແຜ່ນບໍ່? ແມ່ນ. ໂອ້ ເອົາ ມື້ນີ້ດີໃຈນຳນ້ອງຫຼາຍ ນ້ອງກະຈະປົດອອກທາງນັ້ນ. ອັນນີ້ຄືເກືອເດີ ນີ້ເດີ. ເອົາຄືນແມ່ ແມ່ເຖົ້າ ເກືອແລ້ວກໍເຫຼັກ ເຫຼັກຕະປູ ຊື້ໃຫ້ເຈົ້າໃສ່. ລະວັງເຫຼັກຕະປູຕົກນະ. ຕົວນີ້ມັນຕັກຊິແກະກ່ອນ. ສາວແມ່ໄປໃສ? ສາວແມ່ບໍ່ເຫັນຢູ່ເຮືອນ. ໄປປະຈວກປົງ ໄປປູກມັນເນາະ. ປູກມັນຄືປະຈວກປົງເດີທຸກຄົນເດີ. ເອົາ ແກະບໍ່ໄດ້. ແກະໃຫ້ນ້ອງກ່ອນທຸກຄົນ. ໂຍ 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 ຈັບເດີ ຮຽບຮ້ອຍ. ໂອ້ຍ ເອົາ ຍົກ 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 ຍົກ. ຕອນນີ້ບຳຕາກະມາມອບສັງກະສີໃຫ້ນ້ອງມາຮຽບຮ້ອຍທຸກຄົນເດີ. ເຈົ້າເຮັດຫຍັງຊຸດນີ້ສາວເຢັນ? ເຮັດຫຍັງ? ລ້າງຖ້ວຍ. ເຈົ້າໃຊ້ຫຍັງ ເຈົ້າລ້າງຖ້ວຍນະ? ບໍ່ມີສະໄລບໍ່? ບໍ່ມີ. ໂອ້ ເອົາດິນຊາຍມາລ້າງ. ແມ່ນ. ປ້າ ທຸກຄົນ ນີ້ສະໄລນ້ອງເບິ່ງທຸກຄົນ. ນ້ອງເພິ່ນເອົາດິນຊາຍທຸກຄົນເອີຍ ມາລ້າງຖ້ວຍລ້າງຈານ. ຢູ່ນຳກັນສອງແມ່ລູກພີ່ນ້ອງເອີຍ. ທາງນີ້ຄືບໍ່ມີແປ້ນ ເຂົາເຈົ້າເອົາຄືນໝົດແລ້ວບໍ່ ທາງນີ້ບໍ່? ແປ້ນນະ ແປ້ນແອ້ມນີ້ ແປ້ນປຸກ. ອໍ ຫຼັງຈາກເຮົາໄດ້ໄມ້ເຮຍນີ້ແລ້ວ ເຮົາແອ້ມເຮືອນ ເຂົາເຈົ້າເອົາຄືນໄມ້ນີ້ບໍ່ ແມ່ເຖົ້າ? ເອີ. ອໍ ສັງກະສີນີ້ກໍຄືຢືມສັງກະສີຊາວບ້ານພີ່ນ້ອງ. ອໍ ສັງກະສີຜູ້ບ້ານເວີຍ. ອໍ ຈັກແຜ່ນສັງກະສີລາວໂຕຢືມ? ແປດແຜ່ນ. ໂອ້ ຄັນມີເງິນກໍຄືສົ່ງເງິນ ຖ້າມີສັງກະສີກໍສົ່ງສັງກະສີ. ເອີ ອັນໄນບໍ່ ອັນເບິ່ນຊາວໄຊຫຳ. ອໍ ໂດຍ ໂດຍ ໂດຍ. ເບິ່ນລັກລະ. ໂອ້ ມີສອງຄົນເຈົ້າຢືມເນາະ. ໂອ້ ພີ່ນ້ອງ ເຮືອນຫຼັງນີ້ເພິ່ນກໍໃຈດີຢູ່ ເພາະວ່າເຮືອນຫຼັງນີ້ກໍຍັງບໍ່ທັນໄດ້ແລ້ວ ເພິ່ນກໍໃຫ້ສັງກະສີແປດແຜ່ນ ໃຫ້ອີ່ແມ່ສາວເຢັນຢືມ ແລ້ວກໍມີເງິນມີຄຳ ຫຼືວ່າມີສັງກະສີສົ່ງຄືນໄດ້ທຸກຄົນເອີຍ. ເຂົາເຈົ້າກໍເອົາສັງກະສີ. ເອົາ ຕອນນີ້ບຳຕາກະຂຶ້ນມາຢ້ຽມມາຢາມຢູ່ເຮືອນຢູ່ຊານອີ່ແມ່ເພິ່ນກ່ອນ. ມີແຕ່ສ່ຳນີ້ເນາະ ໄຄມາຮອບນີ້ ເຮືອນກໍງາມໆແດ່. ໂອ້ ເຮັດໄດ້ຈັກເດືອນແລ້ວເຮືອນອີ່ແມ່ນີ້? ຫາກໍເດືອນໜຶ່ງ. ໂອ້ ເດືອນໜຶ່ງ ທຸກຄົນ ບອມຕາບໍ່ໄດ້ມາປະມານ 2 ເດືອນ. ມື້ນີ້ກໍດີໃຈນຳອີ່ແມ່ເພິ່ນ ເພາະວ່າໄດ້ສັງກະສີແລ້ວກໍເຮັດທາງນີ້ເນາະ. ອີ່ແມ່ເພິ່ນກໍຊິມຸງທາງນີ້ຕໍ່ທຸກຄົນເດ້. ເຫຼືອທີ່ນັ້ນອີ່ແມ່ເພິ່ນກໍຊິສົ່ງຄົນທີ່ເຈົ້າຢືມແປດແຜ່ນພີ່ນ້ອງ. ກິນເຂົ້າກິນນ້ຳແລ້ວບໍ່ສາວເຢັນມື້ນີ້? ຍັງບໍ່ທັນກິນເຂົ້າ. ສາວເຢັນ ເຈົ້າບໍ່ຕ້ອງປະຢູ່ໃນຕາລາງ ເຂົາເຈົ້າລັກສັງກະສີ ເອົາໄວ້ຢູ່ໃນຫ້ອງນີ້ນ້ອງເອີຍ. ເອົາ ຍັງບໍ່ທັນໄດ້ແລ້ວວັນນີ້ບໍ່? ຕົວໃດ? 150,000. ສາດນີ້ ກໍຕິດໜີ້ອີກ ຕິດໜີ້ຈານໃຈ. ໂອ້ 150,000 ອັນນີ້ນະ. ໂອ້ ຕິດໜີ້ສາດເຂົາເຈົ້າ ໄປກວ່າຫຼົງຟ້ອມືໄປ. ໂດຍ ໂດຍ ໂດຍ. ບໍ່ມີເງິນ. ເອົາລະ ຈະເອົາ. ຫຼັງຈາກໄດ້ເຮືອນງາມແລ້ວ ສາວເຢັນກໍຍັງນອນຢູ່ນີ້ແຫຼະ ແບບຂຶ້ນໄປນອນຢູ່ເຮືອນສາວແມວ? ນອນຢູ່ນີ້. ອັນມັນຕາຄື ສາວແມວ ສາວແມວບໍ່ໄດ້ນອນນຳບໍ່? ບໍ່. ອໍ ອັນນັ້ນແຫຼະ ຕາມປີອັນ. ອໍ ໂດຍ ໂດຍ. ເອົາ ມາມື້ນີ້ກະຂອບໜ້າຂອບຕາ. ເອົາ ສາວເຢັນ ຈັບໃຫ້ອ້າຍກ່ອງ ດຽວອ້າຍກໍຊິຂຶ້ນໃຫ້ສັງກະສີ. ບັນໄດເຈົ້ານີ້ຄັກ ບໍ່ໄດ້ຫັກບໍ່ ບັນໄດເຈົ້ານີ້ ສາວເຢັນ? ຫັກແຫຼະ ແຕ່ກໍບໍ່ມີເງິນຊິ ເອົາ ທຸກຄົນ ຕົວນີ້ເອົາໄວ້ໃຫ້ນ້ອງຢູ່ເຮືອນກ່ອນ ເພາະວ່າໄວ້ຢູ່ຕາລາງຢ້ານໂຈນ ໂຈນເອົາ ທຸກຄົນເດີ. ເບິ່ງມັນ ໂອ້ຍ ມັນໜັກເຕີບທຸກຄົນເອີຍ. ກໍຄືບອມຕາກະມາຮອດຈອດເທິງເຮືອນອີ່ແມ່ ແລ້ວກະນ້ອງສາວເຢັນທຸກຄົນເດີ. ເກືອກໍບໍ່ມີເນາະ ເກືອເນາະ. ໂອ້ ໝາກພິກ ເບິ່ງທຸກຄົນ ມີແຕ່ສ່ຳນີ້. ເກືອຍັງເຫຼືອສ່ຳນີ້ບໍ່? ປ້າ ທຸກຄົນ ແປ້ງນົວກໍເບິດ ຖ້ວຍກໍປະມານສ່ຳນີ້ ເພາະວ່າຫຼັງຈາກແຕ່ພໍ່ເພິ່ນປະ ແລ້ວກະສາວເຢັນ ແລ້ວກະອີ່ແມ່ ແລ້ວກະນ້ອງຊາຍເພິ່ນ ອັນນີ້ບອມຕາກໍຊື້ມາເກືອ ເບິ່ງເກືອນີ້ເນາະ ປະມານຈັກຖົງ ບອມຕາກໍບໍ່ໄດ້ນັບເດ້. ບອມຕາຊື້ມາກໍຄືຖົງໃຫຍ່ເລີຍ ແລ້ວກະມີເຫຼັກຕະປູໂລໜຶ່ງ. ເຮົາຊິໄປສວນແຫຼະ. ອໍ ຊິອອກໄປສວນ ສວນເຈົ້າເອງບໍ່? ແມ່ນ. ໂອ້ ເຈົ້າມີສວນເນາະ. ອຳປະຕາກໍເຈົ້າເຂົາກໍເນາະ ກໍສວນປູກລູກໄຮ່ເຈົ້າໄປອັນ. ໄດ້ສວນປູກມັນປີນີ້ບໍ່? ໂອ້ ເຈົ້າເຮັດຜູ້ດຽວເຈົ້າ? ມັນອັນເອົາຕາ. ໂອ້ ເຈົ້າຂຸດເອົາດຽວບໍ່? ເວລາຈະປູກບໍ່ໄດ້ເບີກ ບໍ່ມີເງິນຊິເບີກເນາະ. ແມ່ນ ບໍ່ມີ ມີແຕ່ຂຸດຢ່າງດຽວທຸກຄົນ. ໂດຍ ໂດຍ ນ້ອງຫາເງິນຫາຄຳບໍ່ເປັນນີ້ລະພີ່ນ້ອງ. ອັນນີ້ກໍຄືບອມຕາກະມາມອບໃນມືສາວເຢັນ ແລ້ວກະອີ່ແມ່ສາວເຢັນ. ເປັນຈັ່ງໃດ ດີໃຈບໍ່? ດີໃຈແຮງ ດີໃຈເນາະ. ຫຼັງຈາກເຫຼືອທີ່ອີ່ແມ່ກັບສາວເຢັນມຸງທາງນີ້ ແລ້ວກະທາງນີ້ສົ່ງຄືນເຂົາເດີ. ເງິນທາງອາຊີຜູ້ໃດແດ່ນ້ອງ ທີ່ອີ່ແມ່ເຈົ້າຢືມທາງນີ້ແປດແຜ່ນເນາະ. ແປດແຜ່ນ ແລ້ວກະມີຄົນຜູ້ໜຶ່ງອີກ ເພິ່ນກະຊິຢືມອີກ ພີ່ນ້ອງເຂົາເຈົ້າຂາຍທຸກຄົນເອີຍ ຍັງໃຊ້ໜີ້ບໍ່ເບິດ. ອັນນີ້ຄືແປ້ນແອ້ມເຮືອນ ກໍຄືແປ້ນແອ້ມເຮືອນສາວແມວ. ແມ່ນ ສາວແມວ ຫຼັງຈາກໄດ້ຕັດ ເຂົາເຮັດເຮືອນໃໝ່ກະສົ່ງຄືນ. ໂອ້ ຫຼັງຈາກນ້ອງໆໄດ້ໄມ້ເຮຍນີ້ແລ້ວກໍ ອັນນີ້ເຂົາເຈົ້າເອົາຄືນເນາະນີ້ເນາະ. ແມ່ນ. ໂອ້ ເອົາ ຂໍຂອບໃຈຜູ້ໃຫຍ່ໃຈດີເດີ. ຂອບໃຈເດີຜູ້ໃຫຍ່ໃຈດີ ທີ່ມອບໃຫ້ສັງກະສີ ແລະ ຂໍໃຫ້ເປັນກຳລັງໃຈເດີຜູ້ໃຫຍ່ໃຈດີ. ຂອບໃຈ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ອ້າຍຢູ່ດີມີແຮງເດີ. ຂໍໃຫ້ ສຸຂະພາບແຂງແຮງ ຕະຫຼອດໄປເນາະ. ຕະຫຼອດໄປ. ດີໃຈ 100% ບໍ່? ແມ່ນ 100% ບໍ່ຄິດບໍ່ຝັນເລີຍວ່າມີຜູ້ໃຫຍ່ໃຈດີສົງສານເຮົາ. ແມ່ນແຫຼະ. ອໍ ຄິດບໍ່ຝັນວ່າຊິເປັນແບບນີ້ນະ. ໂດຍ ໂດຍ ປົກກະຕິກໍຄືອ້າຍໃຫຍ່ເພິ່ນເຫັນຄລິບນ້ອງເວົ້າວ່າ ຢາກໄດ້ສັງກະສີ ຢາກເຮັດເຮືອນໃໝ່ເນາະ ຄືໝູ່ຄູ່ໆ ຕອນນັ້ນ. ເພາະວ່າເຮືອນນັ້ນຢູ່ບໍ່ໄດ້ແຫຼະ ຖ້າຝົນຕົກກໍ ໂອ້ ບໍ່ມີບ່ອນນອນ. ໂດຍ ເພາະວ່າເຮືອນນີ້ກໍຍັງຢູ່ບໍ່ໄດ້ ຖ້າຝົນຕົກເນາະ ທາງນີ້ຍັງບໍ່ທັນແລ້ວພີ່ນ້ອງ. ຢູ່ບໍ່ໄດ້ແຫຼະເບິ່ງ. ແຕກໝົດແລ້ວ. ແມ່ນ. ເປັນຫຍັງສັງກະສີໃໝ່ຄືແຕກ? ນ້າບ່າວເຮົາໄປຊື້ແລ້ວບໍ່ໃສ່ ອັນຕະບຸເຈົ້າເກັດ. ມັນກໍເລີຍແຕກເບິດແຫຼະ. ຕອນລາວໄປຊື້ນີ້ລາວບໍ່ໄດ້ໃສ່ເກັດ. ແມ່ນ. ແຕກໝົດເລີຍ ປ້າ ທຸກຄົນ ສັງກະສີໃໝ່ກໍແຕກໝົດແລ້ວ. ເອົາ ພີ່ນ້ອງ ມື້ນີ້ກໍບອມຕາກໍຂໍຂອບຄຸນແທນນ້ອງໆ ແລ້ວກໍອີ່ແມ່ເພິ່ນ ຂອບຄຸນຫຼາຍໆ ອ້າຍຮັກຈາກປະເທດໄທທີ່ເອັນດູນ້ອງ ແລ້ວກໍນ້ອງກໍບໍ່ມີພໍ່ ອີ່ພໍ່ກໍຄືປະອີ່ແມ່ ຕອນນີ້ກໍຄືອີ່ແມ່ເຈົ້າໄດ້ລູກແລ້ວເນາະ ເກີດລູກໃໝ່ແລ້ວບໍ່? ແມ່ນ. ໂອ້ ນອນຢູ່ພຸ້ນແລ້ວ ຈັກເດືອນແລ້ວ? ບໍ່ຮອດເດືອນ. ຮອດມາທິດ. ອາທິດໜຶ່ງແລ້ວ. ຕັ້ງຊື່ແລ້ວບໍ່? ຊື່ວ່າຈັ່ງໃດ? ບຸນໃໝ່. ບຸນໃໝ່. ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ຜູ້ຊາຍ. ໂອ້ ພໍໄດ້ລູກຜູ້ຊາຍ ພໍ ອັນນີ້ກໍຜູ້ຊາຍເນາະ? ແມ່ນ. ຢູ່ນຳກັນສາມສີ່ຄົນທຸກຄົນ ບໍ່ມີໃຜດູແລເລີຍ. ເຈົ້າອາຍຸຈັກປີແລ້ວ? ອ້າຍລືມແລ້ວຕອນນັ້ນນະ. 16. 16 ແລ້ວກໍອີ່ແມ່ໄດ້ຈັກປີແລ້ວ? ບໍ່ຈື່ບໍ່? ຮອດບໍ່ 35 ປີ? ກວ່າເນາະ 35 ເນາະ. ເອົາລະພີ່ນ້ອງ ຊີວິດເຮົາເກີດມາເລືອກບໍ່ໄດ້. ອີ່ແມ່ຂອງສາວເຢັນແທ້ໆນີ້ ບ່ອນເກີດລາວ ແຕ່ກີ້ແຕ່ກ່ອນຈະເປັນທາງເມືອງພີນເນາະ. ແມ່ນ. ບ້ານກາລັງເມືອງພີນ. ຫຼັງຈາກນັ້ນນີ້ພໍ່ແມ່ເສຍຊີວິດໝົດທຸກຄົນ ເສຍຊີວິດໝົດ. ບັດນີ້ກໍຄືເອົາຜົວທາງນີ້ ເອົາຜົວແລ້ວກໍຄືຜົວປະ ຊິກັບຄືນທາງບ້ານເກີດເມືອງນອງ ກໍຄືບໍ່ມີໃຜຮັບ. ແມ່ນ. ໂອ້ ກໍເລີຍຂໍຢູ່ນຳອີ່ພໍ່ອີ່ແມ່ສາວແມວ. ແມ່ນ. ໂອ້ ນີ້ນະທຸກຄົນເອີຍ ເຫັນແລ້ວກໍສົງສານຫຼາຍເລີຍພີ່ນ້ອງເອີຍ. ອັນນີ້ເກືອກິນໄດ້ຈັກເດືອນນ້ອງຈຶ່ງເບິດເກືອນີ້ນະ? ຫຼາຍເດືອນຢູ່ເນາະ. ສີ່ຄົນກິນກໍຫຼາຍເດືອນຢູ່ທຸກຄົນເດ້. ເອົາ ມື້ນີ້ບໍ່ມີຫຍັງຫຼາຍເດີທຸກຄົນ ບອມຕາກໍມາຢ້ຽມມາຢາມ ມາມອບສັງກະສີ ແລ້ວກໍມາມອບໃຫ້ນ້ອງມີຄວາມຮອຍຍິ້ມແດ່ ສົງສານນ້ອງຫຼາຍ. ອັນນີ້ກໍບໍ່ແມ່ນວ່າໄມ້ແທ້ໆຂອງນ້ອງທຸກຄົນ ໄມ້ຊາວບ້ານເດ້ພີ່ນ້ອງ. ເວລາເຂົາເຈົ້າຢາກເຮັດເຮືອນໃໝ່ ເຂົາເຈົ້າເອົາຄືນເດີທຸກຄົນເອີຍ ເຂົາເຈົ້າບໍ່ໄດ້ໃຫ້ເລີຍເນາະ. ອັນນີ້ເປັນໃຫ້ຢືມຊົ່ວຄາວນີ້ເນາະ. ແມ່ນ. ອໍ ຢືມຊົ່ວຄາວ ຢ້ານຝົນຊິຕົກເນາະ. ໂອ້ ໂດຍ ໂດຍ. ສາວເຢັນ ຫຼັງຈາກໄດ້ສັງກະສີແລ້ວ ນ້ອງບໍ່ຕ້ອງເອົາໄວ້ຢູ່ໃນຕາລ່າງເດີ ເພາະວ່າຊ່ວງນີ້ຢ້ານໂຈນເອົາໄປລຽບຮ້ອຍນ້ອງເອີຍ. ຖ້າເອົາໄປ ບໍ່ມີເງິນ. ເພື່ອຊິໄດ້. ໂອ້ ຍັງນ້ອຍໆຢູ່ເນາະ ຍັງນ້ອຍໆເລີຍທຸກຄົນ. ຊົງເສື້ອກໍບໍ່ມີລູກນ້ອຍບໍ່? ເພິ່ນວ່າບໍ່ມີເງິນບໍ່ມີຄຳຢາກຊື້ທຸກຄົນເລີຍ. ລູກນ້ອຍຍັງນ້ອຍໆເລີຍ ຜູ້ຊາຍເນາະ. ເອົາ ສາວເຢັນ ມື້ນີ້ກໍຄືອ້າຍກໍຊິກັບບ້ານກັນເດີນ້ອງເດີ. ມື້ນີ້ກໍບໍ່ມີຫຍັງຫຼາຍ ອ້າຍມາຢ້ຽມມາຢາມ ອ້າຍກໍໄປສະພານບຸນໃຫ້ຜູ້ໃຫຍ່ໃຈດີ ໄດ້ທຳບຸນຮ່ວມກັນ. ເຫັນແລ້ວ ອ້າຍໃຫຍ່ເພິ່ນເຫັນໃນຄລິບ ສົງສານນ້ອງສອງແມ່ລູກ ກໍເລີຍອ້າຍໃຫຍ່ເພິ່ນກໍເປັນຫ່ວງເປັນໃຍ ບອມຕາຊື້ມາສັງກະສີ ແລ້ວກໍຊື້ເກືອ ແລ້ວກໍຊື້ເຫຼັກຕະປູ. ຖ້າມີເວລາວ່າງກໍຄືນ້ອງກໍຊິເຮັດເລີຍບໍ່ທາງນີ້ບໍ່? ເພາະວ່າໃກ້ຊິຮອດ ແມ່ນ. ໂອ້ ໃກ້ຊິຮອດຝົນຕົກເນາະ. ແມ່ນ. ຄັນບໍ່ໄດ້ເຮັດກໍເຮົາຢູ່ບໍ່ໄດ້ເລີຍເດ້. ແມ່ນ. ເອົາ ທຸກຄົນ ຈັ່ງໃດ ບອມຕາກັບກ່ອນເດີ ບາຍບາຍ. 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 ບອມຕາກະຊິປິດໄວ້ສ່ຳນີ້ກ່ອນພີ່ນ້ອງ ຜູ້ໃດຮັບຊົມຄລິບນີ້ແລ້ວກະຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍທຸກຄົນ. ບອມຕາມື້ນີ້ກະດີໃຈຫຼາຍພີ່ນ້ອງ ໄດ້ແບ່ງປັນຄວາມຍິ້ມຄວາມສຸກຈາກອ້າຍໃຫຍ່ເພິ່ນຈາກປະເທດໄທ ໃຫ້ບອມຕາໄດ້ທຳບຸນນຳກັນ. ບອມຕາກະດີໃຈຫຼາຍພີ່ນ້ອງເອີຍ. ອ້າຍໃຫຍ່ເພິ່ນກະບໍ່ມີເງິນບໍ່ມີຄຳຄືກັນ ແຕ່ອ້າຍໃຫຍ່ເພິ່ນກະເຫັນຄລິບ ແລ້ວກະອ້າຍໃຫຍ່ເພິ່ນກະເດີນທາງທ່ຽວເຂດຊົນນະບົດເມືອງນອງເຮົາປະມານສາມສີ່ເທື່ອ ກະເລີຍເປັນຫ່ວງເປັນໃຍຊາວລາວຊົນເຜົ່າບຣູມັງກອງບ້ານເຮົາ. ອັນນີ້ນ້ອງກະບໍ່ມີພໍ່ ມີແຕ່ອີ່ແມ່ຢູ່ນຳກັນ. ຢາກໄປຢູ່ນຳພໍ່ຕູ້ແມ່ຕູ້ ກະພໍ່ຕູ້ກະຈາກໄປເບິດ ບໍ່ມີໃຜດູແລ ກະເລີຍກັບມາຢູ່ ຂໍຢູ່ນຳສາວແມວທຸກຄົນ. ບອມຕາກະຊິປິດໄວ້ສ່ຳນີ້ກ່ອນ. ຜູ້ໃດຮັບຊົມຄລິບນີ້ແລ້ວກະຝາກກົດໄລກົດແຊກົດຕິດຕາມ ຝາກເປັນກຳລັງໃຈບອມຕາເຮັດຄລິບຕອນຕໍ່ໄປພີ່ນ້ອງ. ຄລິບໜ້າກະພົບກັນໃໝ່ ຂໍກ່າວຄຳວ່າສະຫວັດດີທຸກຄົນ ບາຍບາຍ ໄປກັນເດີ.